ອີ່ພໍ່ເຈົ້າເດ? ພໍ່ບໍ່ມີ. ອີ່ພໍ່ບໍ່ມີ. ອໍ ອີ່ພໍ່ເສຍແຕ່ດົນແລ້ວບໍ່ນະ? ຕອນຂ້ອຍຍັງນ້ອຍ. ຕອນເຈົ້າຍັງນ້ອຍເລີຍ. ສົມມຸດວ່າຜູ້ບ່າວເຈົ້າ ເຈົ້າຊິເລືອກຈັກປີເອົາ? ຈັກປີອາຍຸ? 40 ບໍ່? ແປດ 80. ໂອ້ ສະແດງວ່ານ້ອງມັກອາຍຸສູງ 80 ກະໄດ້ເນາະ. ບັນຍາກາດໃນໝູ່ບ້ານທຸກຄົນ ປ້າ ເບິ່ງນີ້ ມີແຕ່ອັນນ່າ ທຳມະຊາດລ້ວນໆ ທຸກຄົນ ມີແຕ່ຕົ້ນໄມ້ ຕົ້ນໄມ້ຫຼາຍໃນໝູ່ບ້ານນີ້ທຸກຄົນເອີຍ ເປັນຕາມ່ວນຫຼາຍ. ຟາກເບື້ອງນັ້ນກໍຈະເປັນຟາກເບື້ອງໜຶ່ງທຸກຄົນ. ອັນນີ້ກໍຈະເປັນຫ້ວຍ ແຕ່ຫ້ວຍນ້ອຍໆ ທຸກຄົນ. ຫ້ວຍນີ້ກໍພຸ້ນ ພຸ້ນໄປທາງນັ້ນເລີຍ ເພາະວ່າມັນຢູ່ຫວ່າງກາງຫັ້ນນະ ຫ້ວຍນີ້ທຸກຄົນເອີຍ. ພຸ້ນ ໄປພຸ້ນ ໄປຫາເສລະນອງເລີຍທຸກຄົນເອີຍ. ນີ້ທຸກຄົນ ກ່ອນເຮົາຈະຂຶ້ນເຮືອນສາວໆນີ້ ຈະມີຫິ້ງເດ້ທຸກຄົນ ເຫັນບໍ່? ອັນນີ້ຄືຫິ້ງບ່ອນທີ່ເຂົາເຈົ້າຈະເອົາໄວ້ຖ້ວຍ ໄວ້ຖ້ວຍໄວ້ບ່ວງ ຫຼືວ່າເອົາໄວ້ກະໂຕກຂອງຢູ່ຂອງກິນທຸກຄົນ. ໄຟມັນກໍຈະເປັນຢູ່ ເຂົາຈະດັງທາງລຸ່ມເລີຍທຸກຄົນ ເຫັນບໍ່? ໃນເຮືອນນີ້ກໍຄືເວລາຍາມໜາວໆ ເຂົາເຈົ້າກໍຈະອ້ອມນີ້ແຫຼະທຸກຄົນເອີຍ ມາຜິງໄຟ ມາເຮັດເຕົາໄຟຢູ່ຈຸດໃຈກາງ ກໍເພື່ອຍາມໜາວໆເລີຍທຸກຄົນເອີຍ. ນີ້ທຸກຄົນ ຫຼັງຈາກບ່າວວົງຂຶ້ນຢູ່ເຮືອນສາວອີ່ຫຍັງກໍບໍ່ຮູ້ ແຕ່ເຫັນນ້ອງບ່າວວົງກໍໄລ່ເຂົ້າມາເລີຍທຸກຄົນ. ສະບາຍດີສາວ. ສະບາຍດີ. ຊື່ແນວໃດເຈົ້າ? ຊື່ບາບ. ຊື່ສາວບາບ. ໂອ້ ທຸກຄົນເອີຍ ຊື່ສາວບາບ. ອັນນີ້ເປັນເຮືອນຊານຂອງເຈົ້າບໍ່ນ້ອງ? ແມ່ນເນາະ ເປັນເຮືອນຄົວເຈົ້າ. ປ້າ ທຸກຄົນມາເບິ່ງນີ້ ອັນນີ້ຄືເຮືອນຊານຂອງນ້ອງເລີຍທຸກຄົນເອີຍ. ເຫັນບໍ່ ເຂົາຈະບໍ່ໄດ້ຈັດເປັນລະບຽບເດ້ທຸກຄົນ ກໍຄືເອົາໄວ້ ປະຢູ່ໃສກໍເອົາໄວ້ຢູ່ຫັ້ນແຫຼະ. ຂີ້ຄ້ານ. ຂີ້ຄ້ານ. ນີ້ ຢ່າຮຽນຂີ້ຄ້ານເດີ. ເອົ້າ ທຸກຄົນ ມື້ນີ້ກໍມາພໍ້ນ້ອງຄົນສວຍທຸກຄົນ ສາວບາບ. ໝູ່ບ້ານຫຍັງນີ້? ໝູ່ບ້ານອີ່ຫຍັງນີ້ນະ? ບ້ານສະບຶ. ໝູ່ບ້ານສະບຶ. ໂອ້ ຜູ້ສາວໝູ່ບ້ານສະບຶເດີທຸກຄົນເດີ ມີແຕ່ຄົນງາມໆເລີຍທຸກຄົນ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່. ບໍ່ໄດ້ໄປ ຢູ່ເຮືອນເນາະ. ຢູ່ຜູ້ດຽວບໍ່? ແມ່ນ ຢູ່ຜູ້ດຽວທຸກຄົນ. ເພິ່ນຢູ່ກັບນ້ອງສາວເພິ່ນເດ້ ພຸ້ນ ເບິ່ງທາງນີ້ ເອົານ້ອງຢູ່ເດ້. ອັນນີ້ຄືເຮືອນຊານຂອງນ້ອງເລີຍທຸກຄົນເດ້. ເປັນແນວໃດ ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງ? ກິນກັບໝາກເກືອ. ໝາກເກືອ. ກິນກັບໝາກເກືອ. ໝາກເກືອ ຫຼືວ່າໝາກເຂືອ? ໝາກເກືອ. ໝາກເຂືອ. ເອີ ນ້ອງບໍ່ຄ່ອຍໄດ້ຮູ້ພາສາລາວໄດ໋ທຸກຄົນເດີ. ເຈົ້າຮຽນຢູ່ບໍ່? ຮຽນ. ບໍ່ໄດ້ຮຽນ. ບໍ່ໄດ້ຮຽນ. ອໍ ບໍ່ໄດ້ເຂົ້າເລີຍໂຮງຮຽນ? ເຂົ້າຢູ່. ບໍ່. ບໍ່ໄດ້ເຂົ້າ. ເອີ ທຸກຄົນ ສົມພໍແລ້ວນ້ອງຈຶ່ງບໍ່ຮູ້ ກິນໝາກເກືອທຸກຄົນ. ແຕ່ແທ້ນະໝາກເຂືອເດີ. ອ້າຍລະຄິດວ່າອັນນ່າ ໝາກເກືອອີ່ຫຼີ. ທຸກຄົນເດີ ມາພໍ້ນ້ອງຄົນສວຍ. ໃນໝູ່ບ້ານເຈົ້ານີ້ຜູ້ສາວຫຼາຍບໍ່? ຫຼາຍ. ຫຼາຍ ປະມານຈັກຄົນ? ບໍ່ຮູ້. ບໍ່ຮູ້. ອໍ ເວລາເຈົ້າໄປນອນ ເຈົ້າໄປນອນຢູ່ໃສ? ເຮືອນເຈົ້າເອງ. ອໍ ນອນຈັກຄົນ? ສອງ. ສອງຄົນ. ອໍ ນອນສອງຄົນທຸກຄົນເອີຍ. ປົກກະຕິໃນໝູ່ບ້ານເຈົ້ານີ້ ຖ້າວ່າເປັນຜູ້ສາວນີ້ຕ້ອງໄດ້ນອນນຳກັນຫຼາຍຄົນເນາະ. ສອງຄົນ ບາງທີກໍສາມຄົນ. ອໍ ຜູ້ໃດມານອນນຳເຈົ້າ? ໂສດ. ອາ ໂສດ. ເອີ ຜູ້ເປັນອັນນ່າ ພິການນະບໍ່? ອໍ ທຸກຄົນເດີ ເວລາກາງຄືນນະ ມີຢູ່ບໍ່ຜູ້ບ່າວມາຫຼິ້ນ? ບໍ່ມີ. ບໍ່ມີ. ແມ່ນບໍ່ວ່າບໍ່ມີ? ແມ່ນ. ນ້ອງວ່າບໍ່ມີຜູ້ບ່າວມາຫຼິ້ນ. ຖ້າວ່າຜູ້ບ່າວມາຫຼິ້ນນີ້ປະມານຈັກໂມງອະ? ປະມານ 12 ໂມງ. 12 ໂມງ. 12 ໂມງກາງຄືນ. ໂອ້ ເຈົ້າກໍລຸກຢູ່ບໍ່? ຮະ? ລຸກ. ເອີ ໃຈດີເດ້ເນາະເຈົ້າເນາະ. 12 ໂມງກໍລຸກ. ຜູ້ບ່າວມາທາງໃດ ຄັນຜູ້ບ່າວມາຫຼິ້ນນະ? ມາ ປາກເຊພຸ້ນ. ອໍ ບໍ່ແມ່ນຜູ້ບ່າວທາງບ້ານເຮົາເນາະ. ບໍ່ແມ່ນ. ທຸກຄົນເດີ ອັນນີ້ຄືສາວບາບເດີທຸກຄົນເດີ. ບໍ່ຮູ້ວ່ານ້ອງໂສດ ຫຼືວ່າມີແຟນແລ້ວກໍຍັງບໍ່ທັນໄດ້ຮູ້ເດ້. ແຕ່ວ່າ ມື້ນີ້ກະມາພໍ້ນ້ອງທຸກຄົນ ນ້ອງກະ ມື້ນີ້ບໍ່ໄດ້ໄປໃສເມືອບ້ານເຈົ້າເນາະ? ບໍ່. ເປັນຫຍັງຄືບໍ່ໄດ້ໄປໃສ? ຄະລຳບໍ່? ເຂົາເຮັດຫຍັງຄືວ່າຄະລຳ? ຮະ? ເຂົາເຮັດຫຍັງຄືວ່າຄະລຳ? ຕາລະແປດ. ຕາລະແປດ. ຕາລະແປດກໍຄືແບບຄະລຳເບິດໃນໝູ່ບ້ານເດີທຸກຄົນເດີ ກໍຄືໄປໃສບໍ່ໄດ້ເນາະ. ໄດ້ຍິນເຂົາວ່າ ຄັນວ່າເຮົາຄະລຳແບບຊີ້ນະ ເຮົາເອົາໝາກໄມ້ບໍ່ ເອົາສັດປ່າບໍ່ ເອົາມາບ້ານນີ້ບໍ່ໄດ້ເນາະ. ບໍ່ໄດ້. ຄະລຳເນາະ ຄັນກໍຮູ້ເຮັດແນວໃດ? ກັບປ່າໄມ້ບໍ່? ບໍ່. ບໍ່. ແຕ່ເຂົ້າບໍ່ໄດ້ເລີຍ. ແຕ່ເຂົ້າບໍ່ໄດ້ເນາະ. ເປັນຫຍັງເຂົາຄືບໍ່ໃຫ້ເອົາເຂົ້າ? ຢ້ານເປັນ ຢ້ານພະຍາດເນາະ. ເຂົາຢ້ານອັນນ່າທຸກຄົນເດ້ ກໍຄືຕາມປະເພນີ ຫຼັງຈາກຈູດໄຮ່ແລ້ວ ຈູດໄຮ່ສຳເລັດເນາະ ຈູດໄຮ່ສຳເລັດແລ້ວກໍຄືຄະລຳແບບນີ້ທຸກຄົນ. ຈັກມື້? ສອງ. ສອງມື້. ໂອ້ ມື້ນີ້ມື້ທີເທົ່າໃດ? ມື້ທີສອງ. ມື້ທີສອງເນາະ ມື້ສຸດທ້າຍແລ້ວທຸກຄົນ ມື້ອື່ນກໍວິດແລ້ວເນາະ. ອ້າວ ທຸກຄົນ ກໍຄືມື້ນີ້ເປັນມື້ທີ່ເຂົາເຈົ້າຄະລຳ ກໍຄືຢຽບໄຮ່ບໍ່ໄດ້ເນາະມື້ນີ້ເນາະ. ໄປໃສບໍ່ໄດ້ ໄປຫາໜໍ່ໄມ້ ໄປຫາບໍ່ໄດ້ທຸກຄົນ ໄປຫາຂອງຢູ່ຂອງກິນກະບໍ່ໄດ້ ກໍມີແຕ່ຢູ່ແຕ່ໃນເຮືອນເນາະ. ອ້າວ ທຸກຄົນ ຕາມປະເພນີ ຕາມຄວາມເຊື່ອຖືຂອງໃນໝູ່ບ້ານທຸກຄົນ ໝູ່ບ້ານຊົນເຜົ່າ ຊົນເຜົ່າມັງກອງ. ແບບອັນນ່າ ອີ່ພໍ່ອີ່ແມ່ເຈົ້າໄປໃສ ຄືວ່າບໍ່ໄດ້ຢູ່ເຮືອນ? ແມ່ຂ້ອຍໄປຫາອາຫານກິນ. ເອົ້າ ໄປຫາໄດ້ຊະບໍ່? ໄດ້. ອໍ ໜໍ່ໄມ້ກໍໄດ້. ອ້າວ ມີແຕ່ໜໍ່ໄມ້ໄດ້. ສັດເດ້? ປາເດ້? ປານີ້ເອົາໄດ້ບໍ່? ປາເອົາ. ປາກໍເອົາ. ອໍ ແມ່ນຫຍັງຄືວ່າບໍ່ໃຫ້ເອົາເຂົ້າ? ກະຄືຮອຍ. ຮອຍ. ອໍ ຮອຍນີ້ເອົາເຂົ້າບໍ່ໄດ້ເນາະ. ຫວາຍເດ້? ເຂົ້າໄດ້ ບໍ່ໄດ້. ອໍ ຄະລຳຫຼາຍຢ່າງເລີຍທຸກຄົນ ຕ້ອງໄດ້ຮູ້. ຍາມເຂົາອັນນ່າ ຄະລຳສອງມື້ ສອງມື້ສອງຄືນທຸກຄົນ. ຄະລຳແບບຊີ້ກໍຄືບໍ່ໃຫ້ເອົາເຂົ້າ ຫຼາຍຢ່າງຢູ່ ແຕ່ກໍບໍ່ຮູ້ຫຼາຍເນາະ. ທຸກຄົນ ອີ່ພໍ່ເຈົ້າເດ້? ພໍ່ບໍ່ມີ. ອີ່ພໍ່ບໍ່ມີ. ອໍ ອີ່ພໍ່ເສຍແຕ່ດົນແລ້ວບໍ່ເນາະ? ຕອນຂ້ອຍຍັງນ້ອຍ. ຕອນເຈົ້າຍັງນ້ອຍເລີຍ. ອໍ ຈື່ເຈົ້າ ຕອນເຈົ້າເກີດ ພໍ່ເສຍນະ ເຫັນຢູ່ບໍ່ໜ້າອີ່ພໍ່? ເຫັນແຕ່ບໍ່ຈື່. ບໍ່ຈື່. ອໍ ທຸກຄົນເອີຍ ອີ່ພໍ່ເພິ່ນເສຍແລ້ວ ໄດ້ຢູ່ບໍ່ 10 ປີ? ບໍ່ຮູ້ເນາະ. ນ້ອງກໍບໍ່ໄດ້ຮູ້ໜັງສືທຸກຄົນ ຖາມວ່າ 10 ປີບໍ່ຮູ້. ອ້າວ ທຸກຄົນ ອີ່ພໍ່ເພິ່ນກໍເສຍແລ້ວ ມີແຕ່ອີ່ແມ່ເນາະ. ຕອນນີ້ກໍຢູ່ນຳອີ່ແມ່. ຈັກຄົນໃນເຮືອນເຈົ້າ? ປະມານ 10 ຄົນ. 10 ຄົນ. ເປົາ ທຸກຄົນເອີຍ 10 ຄົນ. ກິນເຂົ້າຈັ່ງໃດບັດນີ້? ກຸ້ມຢູ່ບໍ່ກິນນະ? ບໍ່ກຸ້ມເລີຍ. ເດືອນໜຶ່ງນີ້ຈັກສອບ? ໄດ້ເບິດສອງສອບ? ປະມານສີ່. ສີ່ສອບ. ເລິກເລີຍ. ແມ່ນບໍ່ ສີ່ສອບ? ໂອ້ ທຸກຄົນໄດ້ກິນເຂົ້າຫຼາຍນີ້ແຫຼະ ສາວບາບນີ້. ໂອ້ ເປັນຫຼານບໍ່ນະບໍ່? ຫຼານເນາະ. ຈັກເດືອນແລ້ວ? ເອົ້າ ປາ ເວຍສະແລນເນາະ. ໂອ້ຍ ເຮັດຕົກຄົນນ້ອຍ ເຈັບໂລດ. ກໍຄືອີ່ພໍ່ເຈົ້າເສຍແລ້ວເນາະ. ໂອ້ ສະແດງຄວາມເສຍໃຈນຳທຸກຄົນ. ກໍຄືເຈົ້າເປັນລູກກຳພ້າເນາະ. ອີ່ພໍ່ເສຍມາກໍເປັນ 20 ກວ່າປີແລ້ວເນາະ. ບໍ່ຈື່ຮອດໜ້າພໍ່ທຸກຄົນ. ສາວບາບ ຄົນສູ້ຊີວິດ. ເປັນຈັ່ງໃດໄຮ່ເຈົ້າປີນີ້ນະ ໄດ້ຈັກໄຮ່? ຈັກໄຮ່ ໄຮ່ເຈົ້າປີນີ້ນະ ໄດ້ບໍ່ສອງ? ນີ້ແມ່ເຈົ້າເຮັດໄຮ່ບໍ່ ແມ່ເຈົ້າ? ເຮັດ. ເຮັດນຳໃຜ? ເຮັດນຳອ້າຍ? ບໍ່. ເຮັດເອງ? ເຮັດເອງ. ໂອ້ ທຸກຄົນເອີຍ ເພິ່ນເຮັດເອງໄດ໋. ເຮັດກັບເຈົ້າບໍ່? ຮື້ໄຮ່ແລ້ວບໍ່? ຍັງບໍ່ໄດ້ຮື້ເນາະ ຍັງບໍ່ແລ້ວເນາະ. ບາງຄົນນະແລ້ວແລ້ວເນາະ ແຕ່ເຈົ້ານະຍັງ. ອໍ ທຸກຄົນເດີ ເວລາສາວນ້ອງໄປຫາຢູ່ຫາກິນນີ້ ໄປຫາທາງໃດ? ທາງນັ້ນ. ຮະ ທາງນັ້ນບໍ່? ເປັນຫ້ວຍບໍ່? ເປັນຫ້ວຍນ້ອຍໆບໍ່? ທຸກຄົນເອີຍ ເປັນຫ້ວຍນ້ອຍໆ ຖ້າຢາກຫາປາ ຢາກກິນປານີ້ກໍຕ້ອງໄປຫາຢູ່ຫ້ວຍແລ້ວເນາະ. ນີ້ ອ້າວ ທຸກຄົນເອີຍ ຜູ້ໃດບໍ່ໄດ້ຫາກໍຄືບໍ່ໄດ້ກິນເນາະ ສາວບາບເນາະ. ຖ້າວ່າເຮົາຫາກໍໄດ້ກິນແດ່ທຸກຄົນເອີຍ. ໃນບ້ານນີ້ກໍບໍ່ໄດ້ຊື້ແລ້ວເນາະ ບໍ່ມີເງິນຊື້ ບໍ່ມີເງິນຊື້ ແລ້ວກໍບໍ່ມີອາຫານຂາຍພ້ອມເນາະ. ຖ້າວ່າມີອີ່ຫຍັງກໍມີຂອງກິນກໍບໍ່ມີເງິນຊື້. ເອົາ ທຸກຄົນເອີຍ ໂອ້ ກະໂຕກນັ້ນໃຫຍ່ເລີຍເນາະ. ກະໂຕກອັນນັ້ນຊ່ວຍເຂົ້າບໍ່? ແມ່ນ. ອ້າຍເຈົ້ານັ້ນໄດ້ເມຍມາແລ້ວ? ໄດ້ເມຍ ໄດ້ໝົດແລ້ວ ຍັງເຫຼືອແຕ່ເຈົ້າເນາະ. ຍັງ ບໍ່ໄດ້. ໃຜ ຍັງໃຜບໍ່ໄດ້? ຊື່ນ້ອຍ. ຊື່ນ້ອຍເນາະ ບໍ່ແມ່ນໂຕ ໂຕນັ້ນສັດ ຄົນໜຶ່ງ. ດຽວບ່າວວົງກໍຊິສອນນ້ອງທຸກຄົນເດີ ນ້ອງບໍ່ຮູ້ພາສາລາວ ນ້ອງວ່າໂຕໜຶ່ງ ໂຕໜຶ່ງແມ່ນສັດເດີ. ຄົນໜຶ່ງ ຍັງອີກຄົນໜຶ່ງເນາະ ອ້າຍເຈົ້າເນາະ. ອໍ ໃຫຍ່ແລ້ວເນາະ ເປັນບ່າວແລ້ວເນາະ. ໃຫຍ່ແລ້ວ. ອ້າວ ທຸກຄົນເດີ ສ່ວນເຈົ້າກໍເປັນສາວແລ້ວ. ອ້າວ ທຸກຄົນ ມາຢ້ຽມມາຢາມນ້ອງກະຊິປະມານສ່ຳນີ້. ບ່າວວົງກະບໍ່ມີຫຍັງຊິໃຫ້ນ້ອງເດີທຸກຄົນ ບໍ່ມີຄືກັນ ກະມາໃຫ້ FC ທຸກຄົນໄດ້ຮັບຊົມນີ້ແຫຼະ ໄດ້ເບິ່ງນຳກັນນີ້ແຫຼະ. ນ້ອງກະເປັນລູກກຳພ້າທຸກຄົນເອີຍ ອີ່ພໍ່ເສຍມາເປັນ 20 ກວ່າປີແລ້ວ ຂະໜາດນ້ອງກະຍັງຈຳໜ້າພໍ່ບໍ່ໄດ້ເລີຍເນາະ ແມ່ນບໍ່? ແມ່ນ. ທຸກຄົນເອີຍ ເປັນແນວໃດຕອນນີ້ນະ ມີຜູ້ບ່າວແລ້ວບໍ່ເຈົ້ານະ? ບໍ່ມີ. ບໍ່ມີ. ນີ້ ຕົວະອ້າຍແລ້ວນີ້. ບໍ່ໄດ້ຕົວະ. ແຕ່ວ່າຄົນມາຫຼິ້ນກາງຄືນນະມີ. ມີ. ອໍ ແຕ່ວ່າຍັງບໍ່ໄດ້ຖືກໃຈ. ບໍ່ມີ. ຍັງບໍ່ມີຄົນຖືກໃຈ. ອໍ ເອົາ ອີກຈັກເດືອນເຈົ້າຈັ່ງຊິມີຄົນຖືກໃຈເນາະ. ບໍ່ຮູ້. ບໍ່ຮູ້ບໍ່? ຄັນສົມມຸດວ່າເຈົ້າຊິເອົາຜູ້ບ່າວ ເຈົ້າຊິເອົາຜົວນີ້ ຊິເອົາໄກບໍ່? ເຢິງບໍ່? ບໍ່ໄກ. ບໍ່ໄກເນາະ ເອົາໃກ້ໆເນາະ ພໍດີອີ່ແມ່ກະໄປຢ້ຽມຢາມໄດ້ເນາະ. ຖ້າສົມມຸດວ່າເຈົ້າເອົາພຸ້ນ ຢູ່ເມືອງເຊໂປນ ເມືອງວິລະບໍ່ ກະອີ່ພໍ່ອີ່ແມ່ເຈົ້າກະໄປບໍ່ຮອດເນາະ. ເອົາ ຫຼານນະຕື່ນແລ້ວ ແອມແມ່ໂກະ ແອມໄມ້ປະ? ອໍ ເບິ່ງນີ້ຫຼານທຸກຄົນເດີ ເບິ່ງຕີນຂອງຫຼານເພິ່ນນະ ເປັນພິການໄດ໋. ເອົາ ອັນນີ້ກໍເປັນເອື້ອຍຂອງເພິ່ນ. ເຈົ້າແຫຼະເປັນຜູ້ເບິ່ງເນາະ ເປັນຜູ້ເບິ່ງຫຼານ. ຈັກໂມງອີ່ແມ່ເຈົ້າມາ? ປະມານ 4 4 ໂມງ. ປະມານ 4 ໂມງກໍມາບ້ານແລ້ວທຸກຄົນເດີ ເພາະວ່າຕອນນີ້ກໍ 12 ໂມງແລ້ວ 12 ໂມງ. ກິນເຂົ້າທ່ຽງແລ້ວບໍ່ເຈົ້ານະ? ກິນແລ້ວ. ກິນແລ້ວ. ກິນໝາກເກືອ ນ້ອງວ່າກິນໝາກເກືອທຸກຄົນ ແຕ່ວ່າເປັນໝາກເຂືອເດ້ ນ້ອງບໍ່ຮູ້ພາສາລາວ. ເອົາ ໄຫ້ເລີຍເດ້ນະ. ນີ້ທຸກຄົນໄດ້ເບິ່ງ ບໍ່ມີບ່ອນໄວ້ບໍ່ຕິບເຂົ້ານະ ປະແບບຊີ້ເລີຍເນາະ. ເນາະ ຄືແບບບໍ່ໄດ້ຫ້ອຍໄວ້ອັນນັ້ນບໍ່? ແມ່ນບໍ່? ຫ້ອຍໄວ້ຈັ່ງຊີ້ແຫຼະທຸກຄົນ. ຄັນປະໄວ້ຈັ່ງຊີ້ກະມັນ ບາງທີກໍມີມົດ ມີມົດມາກິນມາຕອມຫັ້ນແຫຼະທຸກຄົນ. ບໍ່ສາວບາບ ສົມມຸດວ່າເຈົ້າໄປຫາເງິນນີ້ ໄປຫາເງິນຢູ່ໃສ? ຮະ? ທຳງານຢູ່ໃສ? ຢູ່ສວນ. ຢູ່ສວນ. ອໍ ເຂົາຈ້າງມື້ເທົ່າໃດ? ແສນໜຶ່ງ. ມື້ລະແສນ. ອໍ ມື້ໜຶ່ງ ມື້ລະແສນເນາະ. ສົມມຸດວ່ານ້ອງໄປເຮັດງານນີ້ ງານຫຍັງ? ງານປູກມັນ. ປູກມັນຕົ້ນ. ອໍ ທຸກຄົນເດີ ປູກມັນຕົ້ນມື້ລະແສນເນາະ. ແຕ່ວ່າຢູ່ບ້ານເຮົານີ້ຖືກເດ້ ຄັນຢູ່ບ້ານອື່ນນີ້ມື້ລະແສນປາຍ ແສນປາຍເນາະ ເຂົາຈ້າງ. ແຕ່ວ່າຢູ່ບ້ານເຮົານີ້ຍັງຖືກທຸກຄົນ. ກະນ້ອງວ່າມື້ລະແສນ ມື້ລະແສນກີບທຸກຄົນ. ກິນເຂົ້າກະກິນນຳເຂົ້າ ອາຫານກະເຂົ້າອອກເບິດ ແມ່ນບໍ່? ບໍ່ ເຂົ້າກະຖືເອງ. ອໍ ກິນເຂົ້າເອງ ມື້ລະແສນກີບທຸກຄົນເດີ. ກະບໍ່ໄດ້ຖືກເນາະ ມັນບໍ່ແພງຢູ່ເຂົາຈ້າງ. ຄັນສ່ຳນັ້ນກໍກິນເຂົ້ານຳເຂົາ ໄຄແນ່ເນາະ. ສົມມຸດວ່ານ້ອງເຮັດງານນີ້ ແຕ່ຈັກໂມງ? 8 ໂມງ. 8 ໂມງ. ອໍ 8 ໂມງນີ້ພັກວຽກຈັກໂມງ? 11. 11. ອໍ ກໍປົກກະຕິຄືເຮົາເຮັດວຽກເລີຍເນາະ. ເຮັດວຽກເຂົາກັບເຮັດວຽກເຮົານີ້ ໂຕໃດອັນນະຍາກກວ່າ? ຫຼືວ່າສ່ຳກັນ? ວຽກເຂົາ. ວຽກເຂົາເນາະ. ຖ້າວ່າເຮົາຂີ້ຄ້ານກໍເຂົາກໍຊິເວົ້າອີກເນາະ. ຖ້າວຽກເຮົານີ້ສະບາຍເນາະ. ສະບາຍ ແຕ່ຂີ້ຄ້ານ. ນີ້ທຸກຄົນ ນ້ອງວ່າຂີ້ຄ້ານ ແຕ່ເບິ່ງນ້ອງເຮັດວຽກຈັກໜ້ອຍເດີ ດຸຂະໜາດ. ຊັກໄຮ່ນີ້ກໍນ້ອງແຫຼະເປັນຜູ້ນຳ ຜູ້ຊັກກໍຄືອີ່ແມ່ແຫຼະເນາະ ແມ່ນບໍ່? ແມ່ນ. ນ້ອງຫຼິ້ນຫຍັງ? ຫຼິ້ນເຟສບໍ່ ຫຼືວ່າຫຼິ້ນລາຍ? ຫຼິ້ນເຟສ. ຫຼິ້ນເຟສບຸກ. ອໍ ເຟສບຸກວ່າຊື່ຈັ່ງໃດ? ບໍ່ມີຄົນມັກ. ຮະ? ບໍ່ມີຄົນມັກ. ຊື່ເຟສເຈົ້ານະບໍ່ມີຄົນມັກ? ບໍ່ມີຄົນຮັກ. ບໍ່ມີຄົນຮັກ. ຕົວລາວຫຼືວ່າຕົວໄທ? ຕົວລາວ. ຕົວລາວ. ບໍ່ມີຄົນຮັກ ແຕ່ວ່າຕອນນີ້ມີຄົນມັກແລ້ວ. ອ້າວ ທຸກຄົນ ນ້ອງວ່າເຟສຂອງນ້ອງບໍ່ມີຄົນມັກ ຜູ້ໃດສົນໃຈກໍທັກມາໄດ້ເນາະ. ທັກໄດ້ບໍ່? ໄດ້. ຖ້າສົມມຸດວ່າ FC ໄປເບິ່ງແລ້ວເຫັນຮູບຜູ້ບ່າວ ເຮັດຈັ່ງໃດບັດນີ້? ເຮັດຈັ່ງໃດ? ເຮັດ FC ບໍ່ທັກແລ້ວໃດ໋ ຄັນຖ້າວ່າເຫັນຮູບຜູ້ບ່າວເຈົ້າ ບໍ່ມີບໍ່? ບໍ່ມີ. ບໍ່ໄດ້ຂຶ້ນຮູບໜ້າປົກຕິ? ບໍ່. ບໍ່. ນີ້ທຸກຄົນ ກໍຄືນ້ອງໂສດ 100% ເລີຍ. ຖ້າຜູ້ໃດຄິດສົນໃຈກໍທັກມາໄດ້ເນາະ. ປະມານ ຖ້າວ່າເຈົ້າຢາກເອົາຜູ້ບ່າວນີ້ ປະມານອາຍຸເທົ່າໃດ? ປະມານ ຮະ? ແປດ 80 ບໍ່? ຈະມັກອາຍຸໃຫຍ່ຊະບໍ່? ອາຍຸສູງບໍ່? ຫຶ? ຈັກປີ? ຈັກປີ? ສົມມຸດວ່າຜູ້ບ່າວເຈົ້າ ເຈົ້າຊິເລືອກຈັກປີເອົາ? ຈັກປີອາຍຸ? 40 ບໍ່? ແປດ 80. ໂອ້ ສະແດງວ່ານ້ອງມັກອາຍຸສູງ 80 ກໍໄດ້ເນາະ. ສູງນີ້ ສູງສ່ຳໃດ? ສູງສ່ຳເຈົ້າບໍ່? ຫຼືວ່າເຈົ້າມັກສູງໆກວ່າເຈົ້າອີກ? ສູງໆກວ່າເຈົ້າເນາະ. ນີ້ທຸກຄົນ ພໍດີໄດ້ລູກກະໄດ້ລູກທີ່ວ່າສູງເນາະ ບໍ່ໄດ້ເຕ້ຍຄືແມ່ເນາະ ສະບາບເນາະ. ເອົາ ທຸກຄົນ ນ້ອງວ່າຂ້ອຍມັກອາຍຸ 80 ປີ ທຸກຄົນເອີຍ. ຖ້າຜູ້ໃດສົນໃຈກໍທັກມາໄດ້ເນາະ. ເຟສຂອງນ້ອງກະແນວໃດກໍລືມແລ້ວ. ບໍ່ມີຄົນຮັກ. ບໍ່ມີຄົນຮັກ. ນີ້ທຸກຄົນ ບໍ່ມີຄົນຮັກ ນ້ອງວ່າ ຄືຊິແມ່ນແບບບໍ່ມີຜູ້ໃດມາຈີບແລ້ວຈຶ່ງຕັ້ງເຟສແບບນັ້ນເນາະ. ຄັນສົມມຸດວ່າມີຜູ້ບ່າວແລ້ວ ເຈົ້າຊິໄປຢູ່ທາງໃດ? ເອົາ ຈະໄປຢູ່ເຮືອນຜົວ ຫຼືວ່າຊິໃຫ້ຢູ່ບ້ານເຈົ້າ? ໄປຢູ່ເຮືອນຜົວ. ອໍ ໄປຢູ່ເຮືອນຜົວເນາະ. ແຕ່ຕາມອັນນ່າ ຕາມປະເພນີບ້ານສະໜອງນີ້ ຖ້າວ່າເອົາຜົວນີ້ກໍໄປຢູ່ບ້ານຜົວເນາະ. ອໍ ຄັນວ່າຢູ່ບ້ານເຈົ້າກໍບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້ເນາະ. ຖ້າວ່າຈະຢູ່ກໍຕ້ອງໄດ້ເຮັດເຮືອນຕ່າງ. ທຸກຄົນເອີຍ ຖ້າວ່າຢາກຢູ່ກັບນ້ອງກະ ໃນເຮືອນນ້ອງກະຕ້ອງມາເຮັດເຮືອນຕ່າງ ທຸກຄົນ ກະຢູ່ໃນເຮືອນນ້ອງບໍ່ໄດ້ ກະມີແຕ່ວ່າໄປຢູ່ເຮືອນຜົວແລ້ວເນາະ. ຖ້າວ່າມີຄົນຮັກ ມີຜູ້ບ່າວແລ້ວ ປະມານຈັກປີເຈົ້າຊິເອົາຜົວ? ຮະ? ບໍ່ຮູ້. ອໍ ເປັນຫຍັງຄືວ່າບໍ່ຮູ້? ຍັງບໍ່ຮູ້. ຖ້າວ່າມີຄົນມັກນີ້ຊິເອົາບໍ່? ຮະ? ຍັງບໍ່ພ້ອມ. ຍັງບໍ່ພ້ອມເນາະ. ອ້າວ ທຸກຄົນ ນ້ອງວ່າຍັງບໍ່ພ້ອມ ແຕ່ສາມາດຄຸຍໄດ້ເນາະນ້ອງເນາະ. ຖ້າຜູ້ໃດຢາກຄຸຍກໍຄຸຍໄດ້ເນາະ ແຕ່ວ່າຕອນນີ້ຍັງບໍ່ທັນໄດ້ພ້ອມ ແມ່ນບໍ່? ແມ່ນ. ອ້າວ ທຸກຄົນເອີຍ ນ້ອງວ່າຍັງບໍ່ທັນໄດ້ພ້ອມເດີ. ຖ້າຜູ້ໃດຢາກຄຸຍກໍຄຸຍໄດ້ເນາະ. ຄັນຜູ້ບ່າວນີ້ ສົມມຸດວ່າຊິເປັນແຟນເຈົ້າໄດ້ນີ້ ເຈົ້າຊິຄົບປະມານຈັກເດືອນຈຶ່ງເປັນແຟນໄດ້? ຮະ? ປະມານ 2 ເດືອນ 2 ເດືອນ ຫຼືວ່າ 3 ເດືອນເນາະ. ເບິ່ງໃຈກັນກ່ອນ ວ່າຜູ້ບ່າວໃຈດີຫຼືບໍ່. ອ້າວ ທຸກຄົນ ມື້ນີ້ກໍໄປຢ້ຽມຢາມນ້ອງກະປະມານສ່ຳນີ້ທຸກຄົນເອີຍ ກະຖາມເລື່ອງລາວຄ່າວໆຂອງເພິ່ນກະໜ້າສົງສານທຸກຄົນເອີຍ. ເປັນແນວໃດນ້ອງ ໃນເຮືອນຊານຂອງນ້ອງນີ້ ເກືອກິນກັບແປ້ງນົວນີ້ມີຢູ່ບໍ່? ມີຢູ່ບໍ່? ບໍ່ມີ. ບໍ່ມີ. ໂອ້ ເກືອກໍບໍ່ມີ ແປ້ງນົວກໍບໍ່ມີເນາະ. ຖ້າເວລາໝົດນີ້ຜູ້ໃດໄປຊື້ ອີ່ແມ່ຫຼືວ່າອ້າຍ? ອີ່ແມ່. ອີ່ແມ່ເນາະ. ໂອ້ ທຸກຄົນເອີຍ ບັດເຕີມເງິນເຈົ້າໄດ້ເດືອນນີ້ມີແລ້ວບໍ່? ບໍ່ມີ. ເຈົ້າຕື່ມ ຄັນເຈົ້າມີນະ ເຈົ້າຕື່ມເປັນເດືອນ ຫຼືວ່າເປັນມື້? ເປັນມື້. ເປັນມື້. ຈັກພັນເນາະ? ສີ່. 4000. ອ້າວ ບໍ່ຮອດ 10 ບໍ່ຮອດ 10 ພັນ. ຮອດ. ຮອດ 10 ພັນນີ້ໄດ້ຈັກມື້? ອ້າວ ປະມານສາມ ສາມມື້. ອໍ ສາມມື້ແລ້ວມັນກໍຕັດເນາະ. ຕັດແລ້ວຕື່ມໃໝ່ທຸກຄົນເອີຍ. ເອົາ ຜູ້ໃດໃຈດີກໍຕື່ມບັດໃຫ້ນ້ອງແດ່ທຸກຄົນເອີຍ. ຕອນນີ້ມີແລ້ວບໍ່ ຕອນນີ້ນະ? ບໍ່ມີ. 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 ຄັນເວລາໄປຫຼິ້ນນັ້ນກໍແລ້ວເນາະ. ບໍ່ມີ ບໍ່ໄດ້ເບິ່ງຢູທູບ ບໍ່ໄດ້ເບິ່ງຕິກຕັອກເລີຍ. ຄັນມີເນັດໄປຫຼິ້ນຢູ່ພຸ້ນບໍ່? ໄປຫຼິ້ນ. ຄັນບໍ່ມີກໍບໍ່ໄດ້ໄປເນາະ. ເພາະວ່າໃນໝູ່ບ້ານນ້ອງກະບໍ່ມີສັນຍານເດີທຸກຄົນ ໄປຫຼິ້ນກໍຄືບ່ອນພູເນາະ. ອ້າວ ທຸກຄົນເອີຍ ເລື່ອງລາວຄ່າວໆຂອງນ້ອງກະຊິປະມານສ່ຳນີ້ເດີທຸກຄົນ. ກະຝາກເຖິງຜູ້ໃຫຍ່ໃຈດີຢາກຊ່ອຍເຫຼືອນ້ອງທຸກຄົນ. ນ້ອງເປັນລູກກຳພ້າ ບໍ່ມີອີ່ພໍ່ ອີ່ພໍ່ເພິ່ນກະເສຍແລ້ວຕັ້ງແຕ່ 20 ກວ່າປີແລ້ວ ຍັງອາໄສຢູ່ກັບອີ່ແມ່ເພິ່ນທຸກຄົນເອີຍ. ອ້າວ ຕອນນີ້ກະຊິຂໍກາບກ່ອນເດີສາວບາບເດີ. ມື້ນີ້ກະອ້າຍກະໄປຢ້ຽມຢາມເຈົ້າຊື່ໆ ບໍ່ມີຫຍັງຊິໃຫ້ເດີ. ມີແຕ່ຈະໃຫ້ຜູ້ບ່າວຝັ່ງລາວຝັ່ງໄທໃຫ້ເຈົ້າຄຸຍ. ຄຸຍໄດ້ບໍ່? ຄຸຍໄດ້. ຄຸຍໄດ້ເນາະ. ເຈົ້າເປັນຢູ່ບໍ່ພາສາໄທນະ? ເປັນຢູ່ບໍ່? ເປັນ. ເປັນເນາະ. ນີ້ ຂ້ອຍຮັກເຈົ້າວ່າຈັ່ງໃດພາສາໄທ? ເອົາ ວ່າຈັ່ງໃດພາສາໄທ? ສັນລັກເທີບໍ່? ນີ້ທຸກຄົນ. ເອົາ ຕອນນີ້ກະຊິຂໍກາບກ່ອນເດີສາວບາບເດີ. ຄລິບໜ້າກະມາພໍ້ກັນໃໝ່ເນາະ. ບາຍບາຍ.